ດຽວຊິໄປຖາມນ້ອງສຸກວ່າເປັນແນວໃດຂຶ້ນພູເນາະ. ແນວໃດນ້ອງ ຂຶ້ນພູນະ? ໂອ້ຍ ທຸກຄົນເອີຍ ເມື່ອຍຫຼາຍເດ້ ແຕ່ ຫາງົວຍັງບໍ່ເຈີເນາະ. ແມ່ນ. ເພາະວ່າມັນໄປໄກເກີນເນາະ. ແມ່ນແລ້ວ. ໄກຂອບເຂດ ເພາະວ່າງົວເຮົາມັນຈັກໄປໃສເນາະ. ແມ່ນແລ້ວທຸກຄົນ ຕອນນີ້ຈັກຊິໄປທາງໃດທຸກຄົນ ບໍ່ຮູ້ແລ້ວວ່າຊິໄປທາງໃດ. ແມ່ນ ຂໍໃຫ້ທຸກຄົນເປັນກຳລັງໃຈໃຫ້ເນາະ. ແມ່ນ. ນ້ອງສຸກກັບບ່າວເພັດເດີທຸກຄົນ. ຕອນນີ້ຂ້ອຍກະຊິໄປຕໍ່ກັບນ້ອງສຸກເນາະ ຍັງບໍ່ໄດ້ເຫັນງົວເນາະ. ໂດຍ ໄປຕັ້ງດົນແລ້ວພີ່ນ້ອງ. ແມ່ນແລ້ວ. ດຽວນີ້ນ້ອງສຸກວ່າເມື່ອຍແຮງເນາະ ດົນບໍ່ໄດ້ຂຶ້ນພູເນາະ. ໂດຍ. ເລົ້າເຂົ້າບ້ານຂຸນສີເນາະ ເລົ້າເຂົ້າຊາວບ້ານເຮົາເນາະ ພີ່ນ້ອງເຮົາ ຊົນເຜົ່າມັງກອງ ບ້ານຂຸນສີ ແຂວງສະຫວັນນະເຂດນະ ຊົນນະບົດນີ້ເນາະ ຕາມພູຜາປ່າໄມ້ ອາໄສຕາມອາຊີບທຳມະຊາດພີ່ນ້ອງເອີຍ. ເລົ້າເຂົ້າອະໄລນີ້ເນາະ. ນີ້ກໍຄືວ່າຕູບພີ່ນ້ອງ ຕູບພີ່ນ້ອງ ເຄີຍກິນເຄີຍນອນເນາະ ເຄີຍອາໄສຊີວິດໃນປະຈຳວັນແຕ່ລະປີພີ່ນ້ອງ. ແຕ່ວ່າຊ່ວງນີ້ກະພີ່ນ້ອງໄດ້ຮູດເຂົ້າສຳເລັດແລ້ວເນາະ ກະໄດ້ເມືອບ້ານເມືອເຮືອນ ກິນຮີດຄອງເນາະພີ່ນ້ອງເນາະ. ຕອນນີ້ກະຍັງບໍ່ມີໃຜຢູ່ເລີຍເນາະ ປະມານເດືອນໜຶ່ງເດືອນສອງ ພີ່ນ້ອງກະຂຶ້ນຢູ່ນີ້ຄືເກົ່າເນາະພີ່ນ້ອງເນາະ. ສະບາຍດີນ້ອງ ເຮັດຫຍັງນີ້? ໂດຍ ສະບາຍດີ ນ້ອງກຳລັງຊິຕັກນ້ຳ. ຕັກນ້ຳເນາະ. ແມ່ນ. ຊິໄປໃສເດ? ຫຶ? ຊິໄປໃສລະ? ກະຊິໄປຫາງົວ ແຕ່ຍັງບໍ່ເຈີງົວເລີຍຕອນນີ້. ແມ່ນ ຕອນນີ້ຢູ່ໃສເດ? ຕອນນີ້ຢູ່ພູແຫຼະ. ຢູ່ພູເນາະ. ແມ່ນ. ໂອ້. ກິນນ້ຳເກືອບຊິໝົດແລ້ວທຸກຄົນ ລິດໜຶ່ງ. ໃກ້ຊິໝົດລິດໜຶ່ງແລ້ວເນາະ. ແມ່ນ. ໄປຕັ້ງດົນເນາະພີ່ນ້ອງເນາະ. ໄປແຕ່ອັນນີ້ກໍເຊົ້າໆ ຕອນນີ້ຮອດ ແມ່ນ ກາງທ່ຽງແລ້ວທຸກຄົນ. ອັນນີ້ກໍຄືວ່າ ນ້ຳສ້າງຊາວບ້ານເຮົາເນາະ ເຄີຍອາໄສຊີວິດປະຈຳວັນເຮັດໄຮ່ເຮັດສວນຢູ່ນີ້ພີ່ນ້ອງ. ໂອ້ ຕັກນ້ຳແບບນີ້ເລີຍເນາະ ນ້ຳກະສະອາດພີ່ນ້ອງ. ນີ້ຄືວ່າຕູບພີ່ນ້ອງ ຄືຂ້ອຍວ່າເມື່ອກີ້ເນາະ. ດຽວນີ້ນ້ອງສຸກຕັກນ້ຳແລ້ວບໍ່? ແລ້ວ. ແລ້ວເນາະ. ແມ່ນ. ຕອນນີ້ກະຊິໄປຕໍ່ອີກ. ໄປຕໍ່ເນາະ. ແມ່ນ. ແນວໃດນ້ອງສຸກກະຊິໃຫ້ FC ເປັນກຳລັງໃຈໃຫ້ບໍ່? ໃຫ້ FC ກຳລັງໃຈໃຫ້ເດີທຸກຄົນເນາະ. ຕອນນີ້ ຫຼືວ່າ FC ສາວສຸກກະກຳລັງໃຈໃຫ້ບ່າວເພັດແດ່ເດີ. ໂດຍ. ໃຫ້ກຳລັງໃຈເດີ. ຕອນນີ້ບ່າວເພັດກຳລັງຕັ້ງຊ່ອງໃໝ່ໆນະທຸກຄົນ. ແຕ່ກະໄປຢູ່ປ່າກະເຫັນໝາກກະຢາກກິນກະກິນເລີຍທຸກຄົນ. ແມ່ນ ເປັນຕາແຊບແທ້ເນາະ. ຕາແຊບເລີຍທຸກຄົນ. ເບິ່ງໝາກຂາມປ້ອມບັກຫຼາຍໆໜຶ່ງພີ່ນ້ອງ ຢາກກິນອີ່ຫຼີເດ້ນີ້ເນາະ. ສຸດຍອດພີ່ນ້ອງ. ນີ້ທຸກຄົນ ກິນໝາກຂາມປ້ອມນຳກັນນີ້. ສົ້ມໆໜ້ອຍໜຶ່ງພີ່ນ້ອງ ສົ້ມໜ້ອຍໜຶ່ງ ແລ້ວກໍກິນເກີນໄປໜ້ອຍໜຶ່ງ ແລ້ວກໍຫວານໆແດ່ ສົ້ມແດ່ ໝາກຂາມປ້ອມ ໝາກຂາມປ້ອມນີ້ ໂອ້ຍ ຄັກ ສຸດຍອດ. ໄດ້ຢູ່ແຖວບ້ານເນາະ ແຕ່ສຸດທ້າຍແລ້ວ ໄປຮອດແຖວເຮົາລ້ຽງມາແຕ່ແຄມເຊກໍບໍ່ເຫັນຊ້ຳ ກໍເລີຍຂຶ້ນຢູ່ພູນີ້ ເຂົ້າກໍບໍ່ໄດ້ຖືເນາະ ເພາະວ່າອົດເອົາຊະ ມື້ນີ້ຈັ່ງໃດກໍຂ້ອຍກັບນ້ອງສຸກເນາະ ເມື່ອຍຫຼາຍກໍເລີຍພັກຜ່ອນ. ຂໍໃຫ້ FC ທຸກຄົນ FC ນ້ອງສຸກກັບ FC ຂ້ອຍ ກໍຢ່າລືມເປັນກຳລັງໃຈໃຫ້ເນາະ ຊ່ອງອ້າຍນ້ອງພີ່ນ້ອງ. ນີ້ທຸກຄົນ ເບິ່ງ ຢູ່ພຸ້ນກໍຄືວ່າເຂດລະເບົາກັບລອຍນ້ຳເນາະ ແຕ່ວ່າເຮົາຢູ່ນີ້ມັນກໍໄກແລ້ວ. ເບິ່ງ ຊິຖາມນ້ອງສຸກວ່າຫິວເຂົ້າບໍ່ ແນວໃດ? ບໍ່ ຍັງບໍ່ຫິວເຂົ້າເດີ. ຍັງບໍ່ຫິວເຂົ້າເນາະ. ຫິວກະຊິກິນອີ່ຫຍັງທຸກຄົນ ເຂົ້າກໍບໍ່ໄດ້ຖືເອົາເດີທຸກຄົນ. ຕ້ອງອົດເອົາແຫຼະເນາະ. ແມ່ນ ຕ້ອງອົດເລີຍທຸກຄົນ. ມື້ນີ້ກະໄປໝົດມື້ເລີຍທຸກຄົນ ຕ້ອງອົດເອົາ ເຂົ້າກໍບໍ່ໄດ້ເອົາເລີຍ. ຊິກິນຫຍັງແຫຼະ ກິນແຕ່ໝາກຂາມປ້ອມນີ້ ຊິອີ່ມບໍ່? ຈັກ ເບິ່ງຢູ່ໃນຖົງນ້ອງໂອ້ຍເອົານັ້ນ ມີແຕ່ໝາກຂາມປ້ອມກັບນ້ຳ. ບັດກິນໝາກຂາມປ້ອມໄປກະ ກິນດື່ມນ້ຳມາກະແຊບອີ່ຫຼີພີ່ນ້ອງເນາະ ເພາະວ່າໝາກຂາມປ້ອມນີ້ມັນຫວານຫຼາຍເນາະ. ແຊບເນາະ. ແຊບ ແຊບຫຼາຍ. ຕອນນີ້ກະຍັງບໍ່ໄດ້ເຈີງົວພີ່ນ້ອງ ຍັງເດີນທາງຕໍ່ເນາະ. ເບິ່ງທາງກະຍາກໆ ພີ່ນ້ອງ ໄປກັບນ້ອງສຸກເນາະ. ໂອ້ຍ ພີ່ນ້ອງເອີຍ ເບິ່ງນີ້ ຕອນນີ້ນ້ອງສຸກກະຕັດຫວາຍເນາະ. ດຸແທ້ນ້ອງເນາະ. ຕອນນີ້ກຳລັງຕັດຫວາຍພີ່ນ້ອງ ຊິກິນງະວັນສຸກເດີພີ່ນ້ອງ. ມື້ນີ້ວັນຄານເນາະ ໄປຫາງົວໄດ໋ ແຕ່ວ່າເຫັນຫວາຍນີ້ກໍຕັດເລີຍ ແຕ່ວ່າເຫັນຫວາຍນີ້ກໍຕັດເລີຍເນາະ ເພື່ອຊິໄດ້ກິນງະພີ່ນ້ອງ. ຫວາຍບັກໃຫຍ່ໆ ເນາະ. ເອົາ ທຸກຄົນ ມື້ນີ້ບ່າວເພັດກັບນ້ອງໄປຫາງົວກໍໄດ້ເຈີແລ້ວ. ຕອນແລງໆ ນີ້ເນາະ ເກືອບຊິບໍ່ໄດ້ເຈີແລ້ວ ບ່າວເພັດກະ ເພາະວ່າຍ່າງຕາມທາງ ບໍ່ໄດ້ຄິດບໍ່ໄດ້ຝັນວ່າຊິເຈີງົວຢູ່ໄຮ່ພີ່ນ້ອງຢູ່ນີ້ເນາະ ແຕ່ໄດ້ເຫັນໂຕມັນເນາະ ແລ້ວກະເລີຍມາແວະໄປຫາເບິ່ງ ໄປຫາກະແມ່ນງົວຕົວເອງ. ໂອ້ຍ ດີໃຈມີແຮງ ກະແມ່ນງົວຕົວເອງ. ໂອ້ຍ ດີໃຈມີແຮງເນາະ. ແນວໃດນ້ອງ ມື້ນີ້ໄປຫາງົວໄດ້ເຈີແລ້ວເນາະ ຕອນແລງນີ້ ແນວໃດ? ດີໃຈຫຼາຍ ເພາະວ່າຄິດບໍ່ຝັນເລີຍວ່າຊິເຈີຫຼືບໍ່ງົວ. ຕອນນີ້ສາວສຸກກໍເຈີງົວແລ້ວ ດີໃຈຫຼາຍທຸກຄົນ ເພາະວ່າສາວສຸກກໍໄປຕອນເຊົ້າໆ ກໍບໍ່ເຈີເລີຍງົວ ເນາະ. ແມ່ນແລ້ວ ຈົນກໍອົດເຂົ້າອົດນ້ຳເລີຍເນາະ ໄປເນາະ. ແມ່ນ ຫາກໍເຈີນີ້ກໍມັນບໍ່ໄດ້ໃກ້ກັນກັບບ້ານເນາະ ແຖວບ້ານເຮົາທາງພຸ້ນພີ່ນ້ອງ. ອັນນີ້ກໍໄດ້ເຈີງົວຢູ່ນີ້ແລ້ວ. ຄັນຮູ້ແຕ່ເຊົ້ານີ້ກໍຄືຊິບໍ່ລຳບາກດອກ ແຕ່ວ່າເຮົາບໍ່ຮູ້ແຫຼະ ຈຶ່ງໄປໄກເນາະ. ຕອນນີ້ກໍມີຄວາມສຸກກັບນ້ອງທີ່ໄປຫາງົວນຳກັນມື້ນີ້ ທີ່ໄດ້ເຈີງົວເນາະ. ຈັ່ງໃດກໍມື້ອື່ນເຮົາກໍບໍ່ໄດ້ໄປຫາງົວແຫຼະ ເຮົາກໍໄປຕັດບັ້ງເຂົ້າຫຼາມເນາະ ມື້ອື່ນເນາະ. ແມ່ນ ເພາະວ່າວັນສຸກນີ້ບ້ານເຮົາກິນງະແມ່ນບໍ່? ແມ່ນແລ້ວ ມື້ນີ້ກໍເປັນວັນຄານເນາະ. ແມ່ນ ເອົາ ແນວໃດຊິຝາກ FC ມາກິນງະນຳກັນແດ່? ມາກິນງະຢູ່ບ້ານຂ້ອຍເດີທຸກຄົນ ຫຼື FC ສຸກ ຫຼື FC ບ່າວເພັດກໍຄືກັນເດີ. ຢູ່ກິນງະແລ້ວຍາມນີ້ທຸກຄົນ ກໍໄດ້ວ່າສາວສຸກກະໄປຫາງົວ ຄິດວ່າບໍ່ເຈີອີກງົວສາວສຸກ ຕອນນີ້ກໍເຈີແລ້ວ ດີໃຈຄັກໆ. ຕອນນີ້ສາວສຸກກໍດີໃຈຈົນເວົ້າບໍ່ອອກເລີຍ. ສະບາຍດີເອື້ອຍ. ມາແຕ່ພູ. ມາແຕ່ໃສນີ້? ມາແຕ່ເຮັດ ຫາຫວາຍ. ຫາຫວາຍເນາະ. ເອີ ໄດ້ຫຼາຍເນາະ. ຍັງນ້ອຍນະ ຍັງນ້ອຍນະ ເອີ ນ້ອງເອີຍ. ກໍຫຼາຍແລ້ວເດນີ້ເນາະ. ໂດຍ ໄມ້ນັ້ນນະເຮັດຫຍັງ? ອັນນີ້ກໍເຮັດຕັດນີ້ໄມ້ ຊິມັດເຂົ້າ ເອົາອັນນັ້ນບໍ່ ເຂົ້າຕົ້ມບໍ່? ເອີ ໂດຍ ໄມ້ເຂົ້າຕົ້ມເນາະ. ເອີ ອັນນີ້ກໍຕັດໄມ້ເຮັດ ເອີ ໄມ້ເຂົ້າຕົ້ມເນາະພີ່ນ້ອງເນາະ. ເອີ ເມືອແຕ່ພູນເອື້ອຍເນາະ. ໂດຍ ເມື່ອຍເນາະ. ເມື່ອຍເລີຍລູກນ້ອງເອີຍ. ເມື່ອຍເນາະ. ດຽວນີ້ຍັງບໍ່ຮອດເຮືອນເນາະ. ເອີ ບໍ່ທັນຮອດໃດ. ໂດຍ ເອື້ອຍໄປຫາ ຫວາຍ ແລ້ວກະໄປຕັດບັ້ງເຂົ້າຫຼາມນີ້ຈັກໂມງ? ແຕ່ 5 ໂມງ. 5 ໂມງຕອນເຊົ້າເນາະ. ເອີ ມາ 5 ໂມງຕອນເຊົ້າ. ໂດຍ ດຽວນີ້ຫາກະ 5 ໂມງຕອນແລງນີ້ເນາະ. ເອີ ມາ 5 ໂອ້ ມັນໄກພີ່ນ້ອງ ໄກເດ້ ໄກ ໄກ. ໂອ້ ນີ້ຕົ້ນເອື້ອຍເນາະ. ໂດຍ. ນີ້ເອື້ອຍກໍໂກຍບັກຫຼາຍໆໜຶ່ງ ຄືໄມ້ຊິມັດເຂົ້າຕົ້ມພີ່ນ້ອງ. ໂດຍ. ໄມ້ໄລ່ເນາະ. ນີ້ນ້ອງສາວ ນ້ອງສຸກເນາະ ກະຫາກະເມືອແຕ່ພູຄືກັນ ເມືອໄປຫາງົວເນາະ. ຕອນນີ້ໃກ້ຊິຮອດເຊແລ້ວພີ່ນ້ອງ. ນີ້ກໍວ່າຮອດນ້ຳເຊແລ້ວພີ່ນ້ອງ. ຢ່າລືມເປັນກຳລັງໃຈໃຫ້ເດີບ່າວເພັດເນາະ. ຕອນນີ້ບ່າວເພັດກໍຮອດນ້ຳເຊແລ້ວ ນ້ຳເຊລະນອງ ບ້ານຄູນຊີພີ່ນ້ອງ ເມືອງນອງ ແຂວງສະຫວັນນະເຂດ ຊົນເຜົ່າມັງກອງເນາະ. ຮ້ອນເນາະ ຕອນແລງໆນີ້ພີ່ນ້ອງ. ອັນນີ້ກະອ້າຍນ້ອງໝູ່ເພື່ອນໃສ່ມອງເນາະ ໃສ່ມອງນ້ຳເຊລະນອງເຮົານີ້ແຫຼະ. ຕອນນີ້ເອື້ອຍກະບໍ່ມີເຮືອຊິຂ້າມເນາະ ກະຂ້ອຍບອກຊິໃຫ້ຂ້າມນຳກັນເນາະ ຢູ່ລຸ່ມນີ້ ບ່ອນນັ້ນກະບໍ່ມີເຮືອເນາະພີ່ນ້ອງ. ເບິ່ງເອື້ອຍຍ່າງກະບັກທາງຍາກໆຫຼາຍພີ່ນ້ອງ ອີ່ຕົນເດ້ເນາະ. ເພິ່ນກະ ລູກກະເອົາຜົວໄປແລ້ວເນາະ ເອົາຜົວແລ້ວກະຢູ່ເຮືອນຜົວເລີຍເນາະ. ຕອນນີ້ກະກຳລັງທ່າເຮືອຢູ່ພີ່ນ້ອງ. ເຮືອເຫຼັ້ມໂຕນັ້ນກະແມ່ນເຮືອໝູ່ເພື່ອນແຜ່ກັບເນາະ ທຳມາຫາກິນ ກະເລີຍບໍ່ກ້າເອົາເມືອເນາະ. ນີ້ກະຄືວ່ານ້ອງຂ້ອຍເອງເນາະ ນ້ອງສາວສຸກ ຫາກະເມືອນຳກັນແຕ່ພູນີ້ ຫາງົວແຫຼະ. ນີ້ກະເພື່ອນໆໃສ່ມອງຢູ່ແກ້ງເນາະ. ຕອນນີ້ເອື້ອຍກະທ່າເຮືອຢູ່ພີ່ນ້ອງເນາະ ເພາະວ່າບໍ່ມີເຮືອຊິຂ້າມເຊເນາະ. ຂ້ອຍກະກຳລັງຖ້າຢູ່ເນາະ ຖ້າພີ່ນ້ອງເຮົາຊິມາເອົາເນາະ ເພາະວ່າເຮືອກະເຂົາເອົາໄປຂ້າມທາງພຸ້ນແລ້ວເນາະ. ນີ້ກະນ້ອງໆຊິມາເອົາເນາະ ມາຮັບແລ້ວ ກຳລັງພາຍເຮືອຢູ່ ກຳລັງຊິມາເອົາຂ້ອຍເນາະ. ເອື້ອຍກະກຳລັງມາພີ້ກ່ອນ ເພາະວ່າຊິຂ້າມເຊນຳກັນ. ຂ້າມເຊແລ້ວເນາະ ບ່າວເພັດກຳລັງຂ້າມເຊແລ້ວພີ່ນ້ອງ. ກົດໄລກົດແຊ ກົດຕິດຕາມຊ່ອງບ່າວເພັດ ຫາກະຕັ້ງໃໝ່ເປີດໃໝ່ເນາະ. ຕອນນີ້ບ່າວເພັດກໍກັບບ້ານແລ້ວ ຂໍໃຫ້ເຈີໃໝ່ຄລິບໜ້າ ຢ່າລືມຕິດຕາມຄລິບໜ້າຕອນຕໍ່ໄປ. ຄລິບນີ້ກໍຊິຈົບປະມານນີ້ແຫຼະ ບາຍບາຍ ຂອບໃຈທີ່ກົດໄລ.